ເລື່ອງຂອງຄົນລາວທີ່ກ່ຽວຂ້ອງກັບຢາເສບຕິດທີ່ໄປຖືກຈັບຢູ່ປະເທດໄທ ຄ່ອນຂ້າງທີ່ຈະມີຂ່າວອອກມາເລື້ອຍໆ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຜູ້ຮ້າຍທີ່ວ່າຄ້າຢາເສບຕິດ ທີ່ວ່າໄປຖືກຈັບຢູ່ໃນປະເທດໄທ. ເຊິ່ງວ່າຊ່ວງຫຼັງໆມານີ້ເນາະ ຂ່າວກ່ຽວກັບຄົນລາວຖືກຈັບທີ່ກ່ຽວຂ້ອງກັບເລື່ອງຂອງຢາເສບຕິດໃນປະເທດໄທ ຄ່ອນຂ້າງທີ່ຈະມີຖີ່ຂຶ້ນເລື້ອຍໆ. ແຕ່ກີ້ກໍເດືອນໜຶ່ງເຫັນເທື່ອໜຶ່ງ, 2 ເດືອນເຫັນເທື່ອໜຶ່ງ, ແຕ່ວ່າຫຼັງໆມານີ້ ຢາກວ່າເດືອນໜຶ່ງສອງສາມເທື່ອກໍມີເຊັ່ນດຽວກັນເນາະ. ແລະ ຢ່າງກັບຂ່າວລ່າສຸດທີ່ວ່າເກີດຂຶ້ນນີ້ ກໍຄືມີຄົນລາວໄປຖືກຈັບຢູ່ປະເທດໄທອີກແລ້ວ ໃນຂໍ້ຫາເລື່ອງຂອງການຂົນສົ່ງເລື່ອງຂອງພືດກະທ່ອມທີ່ເປັນສານເສບຕິດເນາະ. ຄືຄົນລາວເຮົາໄປກະທຳຄວາມຜິດໃນໄທ ແລ້ວກໍຖືກຈັບນີ້ຢູ່ດ່ານໜອງຄາຍນີ້ ຢາກວ່າຫຼາຍຂ່າວແລ້ວທີ່ເກີດຂຶ້ນມາໃນຊ່ວງຫຼັງນີ້ ກາຍເປັນຂ່າວທີ່ນຳສະເໜີທັງໃນໄທ ແລະ ກໍໃນລາວໃນປັດຈຸບັນ ກໍຄືເລື່ອງຂອງຕຳຫຼວດໄທຈັບກຸມໜຸ່ມລາວເນາະ ລັກລອບຂົນໃບກະທ່ອມຈຳນວນ 12 ກະສອບ ແລະ ກະນ້ຳໜັກລວມຢູ່ທີ່ 672 ກິໂລກຣາມ ເຊິ່ງວ່າມີການຍັດໃສ່ລົດຕູ້ໜຶ່ງຄັນເນາະ ທີ່ວ່າກຽມພ້ອມທີ່ຈະເດີນທາງຂ້າມດ່ານມາຍັງປະເທດລາວ ກໍຄືນະຄອນຫຼວງວຽງຈັນຂອງເຮົານັ້ນເອງ. ໃນວັນທີ 16 ເດືອນ 6 ປີ 2025 ໃນເວລາ 16 ໂມງ 30 ນາທີ ທີ່ສຳນັກງານສຸລະກາກອນ ຫຼືວ່າດ່ານພາສີຂອງຈັງຫວັດໜອງຄາຍເນາະ ເຈົ້າໜ້າທີ່ປະຈຳດ່ານຫຼາຍຄົນໄດ້ຮ່ວມກັນໃນການຍຶດ ແລະ ກະຈັບກຸມຄົນທີ່ວ່າກະທຳຜິດທັນທີ ເຊິ່ງວ່າເປັນຄົນລາວເນາະ ຊື່ທ້າວໄຊປະເສີດ ຫຼວງລາດ ເປັນນາມສະກຸນດັງໄດ໋ເນາະ ກໍຄືເປັນຄົນສັນຊາດລາວ ພ້ອມກັບຂອງກາງຈຳນວນຫຼາຍ ເປັນໃບກະທ່ອມທີ່ເປັນສານເສບຕິດໃຫ້ໂທດ ເຊິ່ງເປັນສິ່ງທີ່ຜິດກົດໝາຍໃນ ສປປ ລາວ ແລະ ກໍມີການຊຸກເຊື່ອງໄວ້ຈຳນວນ 12 ກະສອບ ເຊິ່ງນ້ຳໜັກລວມ 672 ກິໂລກຣາມ ເຊິ່ງບັນທຸກໂດຍລົດຕູ້ຍີ່ຫໍ້ໂຕໂຍຕ້າສີຂາວ ເຊິ່ງວ່າເປັນປ້າຍທະບຽນຂອງ ສປປ ລາວ. ຂະນະທີ່ເຈົ້າໜ້າທີ່ປະຈຳດ່ານພາສີຂອງເມືອງໜອງຄາຍ ຂົວມິດຕະພາບລາວໄທແຫ່ງທີ 1 ໄດ້ປະຕິບັດໜ້າທີ່ໃນການຕິດຕາມລົດລາງພາຫະນະປົກກະຕິ ໃນການຂົນເຄື່ອງຂົນຂອງ ແລະ ກໍໄດ້ເຫັນທ້າວໄຊປະເສີດໄດ້ຂັບລົດຕູ້ໂຕໂຍຕ້າສີຂາວເຂົ້າມາທີ່ບໍລິເວນຈຸດກວດຂອງດ່ານໜອງຄາຍເນາະ ແລະ ກໍເຈົ້າໜ້າທີ່ພາສີຂອງໄທກໍໄດ້ທຳການກວດກາພາຍໃນລົດດັ່ງກ່າວຕາມປົກກະຕິທົ່ວໄປ ຈຶ່ງໄດ້ພົບກັບກະສອບທີ່ມີການບັນຈຸໃບກະທ່ອມຢູ່ທາງດ້ານໃນຈຳນວນຫຼາຍ ທີ່ຕຽມພ້ອມທີ່ຈະສົ່ງຂ້າມດ່ານມາຍັງປະເທດລາວ ກໍຄືນະຄອນຫຼວງວຽງຈັນ ໂດຍບໍ່ມີການແຈ້ງປະເພດສິນຄ້າຕໍ່ກັບເຈົ້າໜ້າທີ່ພາສີປະຈຳດ່ານ ເຊິ່ງເປັນການກະທຳຄວາມຜິດຕາມ ພ.ລ.ບ. ສຸລະກາກອນ ຫຼືວ່າພາສີຂອງໄທ ແລະ ກະລວມທັງຄວາມຜິດທີ່ກ່ຽວຂ້ອງກັບ ພ.ລ.ບ. ພືດກະທ່ອມ ພ.ສ. 2565 ຈຶ່ງໄດ້ທຳການຄວບຄຸມຕົວ ແລະ ກະຍຶດຂອງກາງທັງໝົດໄວ້ ເພື່ອເຂົ້າສູ່ຂະບວນການທາງກົດໝາຍຂອງສຸລະກາກອນ ຫຼືວ່າພາສີຂອງໄທຕໍ່ໄປເນາະ. ອັນນີ້ກໍຄືຂ່າວທີ່ວ່າເກີດຂຶ້ນ ນະ ຕອນນີ້ເນາະ ທີ່ວ່າມີການນຳສະເໜີຢູ່ໃນຕອນນີ້ ເຊິ່ງວ່າແຟນເພຈໃນລາວຫຼາຍແຟນເພຈກໍນຳສະເໜີຂ່າວນີ້ເຊັ່ນດຽວກັນເນາະ. ຄືເລື່ອງນີ້ຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ໄທເນາະ ເພາະວ່າເຂົາເຈົ້າເຂັ້ມງວດຫຼາຍໃນການກວດກາ ກໍເລີຍວ່າບໍ່ລອດກ່ຽວກັບການຂົນເນາະ ຫຼືວ່າລັກລອບຂົນໃບກະທ່ອມໃນຄັ້ງນີ້ ທີ່ຈະເດີນທາງມາທີ່ນະຄອນຫຼວງວຽງຈັນຂອງພວກເຮົາເນາະ ເຊິ່ງວ່າຕ້ອງຊົມເຊີຍເນາະ ເພາະວ່າຖ້າຜ່ານມາໄດ້ນີ້ ກໍຜົນກະທົບກໍບໍ່ແມ່ນນ້ອຍໆ ທີ່ວ່າຈະເກີດຂຶ້ນກັບລູກຫຼານຂອງເຮົາເນາະ. ຖ້າວ່າລອດມາໄດ້ກໍກະຈາຍໄປທົ່ວທີບ ແລ້ວບໍ່ຮູ້ຊິກະຈາຍໄປໃສແດ່ ກໍບໍ່ຮູ້ດອກວ່າຜູ້ໃດຊິໄດ້ຮັບຜົນກະທົບເນາະ. ຄັນວ່າລອດມາແທ້ໆ ເພາະວ່ານ້ຳໜັກນີ້ 600 ປາຍ 672 ກິໂລກຣາມນີ້ບໍ່ແມ່ນນ້ອຍໆ 12 ກະສອບ ເຊິ່ງວ່າມີການຍັດແໜ້ນຈົນແອອັດພຸ້ນລະເນາະ ກໍຄື 12 ກະສອບນີ້ເຕັມລົດຕູ້ພຸ້ນລະເນາະ 12 ກະສອບນີ້ເຕັມລົດຕູ້ ກະສອບໃຫຍ່ເນາະ ນ້ຳໜັກ 600 ປາຍກິໂລນີ້ບໍ່ທຳມະດາ. ຖ້າລອດມານີ້ກະຈາຍໄປທົ່ວນະຄອນຫຼວງວຽງຈັນ ຫຼືບໍ່ກໍໄປຕ່າງແຂວງນຳແດ່ເນາະ. ທຸກມື້ນີ້ການລະບາດຂອງໃບກະທ່ອມໃນລາວຢາກວ່າທົ່ວທຸກພື້ນທີ່ ຕັ້ງແຕ່ເໜືອຈົນຮອດໃຕ້ ບ່ອນໃດມີໄວລຸ້ນກໍຄືມີໃບກະທ່ອມຢ່າງແນ່ນອນ ເພາະວ່າເຂົາເຈົ້າອວດກັນໃນໂຊຊຽວເນາະ ສາມາດທີ່ຈະເບິ່ງໄດ້ທົ່ວໄປ ການເສບນ້ຳກະທ່ອມເນາະ. ເຖິງແມ່ນວ່າທາງເຈົ້າໜ້າທີ່ຈະມີການປາບປາມຢູ່ຕະຫຼອດ ແຕ່ກະບໍ່ຄ່ອຍຊ່ວຍປານໃດ ບໍ່ຄ່ອຍຊ່ວຍໃຫ້ດີຂຶ້ນປານໃດ ເພາະວ່າເຂົາກັບມາເຮັດຄືເກົ່າ. ເດັກນ້ອຍນີ້ຕິດກັນງອມແງມເນາະ ເຖິງແມ່ນວ່າຈະມີການອົບຮົມສັ່ງສອນຈາກຄອບຄົວ ຫຼືວ່າເຈົ້າໜ້າທີ່ຈັບໄປອົບຮົມສັ່ງສອນ ມີການປັບໃໝ ເຂົາກໍບໍ່ໄດ້ຢ້ານບໍ່ໄດ້ຫຼາບ ກໍກັບມາເຮັດຢູ່ຄືເກົ່າເນາະ. ຂະບວນການຄ້າໃບກະທ່ອມນີ້ກະມີຫຼາຍໃນບ້ານເຮົາເນາະ ສ່ວນໃຫຍ່ນີ້ຈະເຮັດເປັນຂະບວນການ ເວລາເຂົາເຈົ້າຄ້ານີ້ກໍຈະມີເຄືອຂ່າຍກັນ ຄືຫຼັກໆນີ້ແຫຼະທີ່ເຂົາໄປຂົນມາຈາກໄທ ກໍຄືມັນມີເຄືອຂ່າຍຢູ່ໃນປະເທດໄທທີ່ຈັດຕຽມຈັດຫາໃບກະທ່ອມຢູ່ໃນປະເທດໄທ ແລ້ວກໍກຽມທີ່ຈະມາໃກ້ໆແຖວດ່ານຫັ້ນແຫຼະ ແລ້ວກໍໃຫ້ຄົນລາວໄປຂັບລົດເອົາ ເຊິ່ງວ່າແນ່ນອນລະ ຄົນທີ່ໄປຂັບບໍ່ແມ່ນເຈົ້າຂອງດອກ ສ່ວນໃຫຍ່ກໍຈະຮັບຈ້າງທົ່ວໄປນີ້ລະເນາະ. ກໍຄືຄົນທີ່ຖືກຈັບນີ້ບາງທີກໍບໍ່ແມ່ນເຈົ້າຂອງດອກ ສ່ວນໃຫຍ່ຈະແມ່ນມີຄົນອື່ນຈ້າງໃຫ້ໄປຂັບນີ້ລະ ສ່ວນໃຫຍ່ເນາະ. ມັນເຮັດເປັນຂະບວນການ ເຊິ່ງວ່າມີທາງໄທຈັດຕຽມໃຫ້ ແລ້ວກໍທາງລາວກໍໄປເອົາ ເວລາມາຮອດພີ້ເນາະ ເຂົາເຈົ້າກໍຈະມີການກະຈາຍເນາະ ເຮັດເປັນຂະບວນການ ມີຕົວແທນໃນໄທ ແລ້ວກໍຕຽມໄວ້ ແລ້ວກໍໃຫ້ຄົນລາວໄປຮັບມາພີ້ ມາຮອດພີ້ ແລ້ວກໍກະຈາຍສິນຄ້າໄປຫາຕົວແທນອື່ນໆ ທີ່ວ່າຢູ່ແຕ່ລະຈຸດ ຫຼືວ່າແຕ່ລະໂຊນຂອງນະຄອນຫຼວງວຽງຈັນ ຫຼືວ່າຕ່າງແຂວງແບບນີ້ ເຂົາເຈົ້າກໍກະຈາຍສິນຄ້າໄປ ແລ້ວກໍຍັງມີລາຍຍ່ອຍອີກເນາະ ລາຍຍ່ອຍທີ່ແບບເຂົາຊື້ມາແລ້ວເຂົາຕົ້ມຂາຍຫັ້ນນະ. ເນາະ ຄືລາຍໃຫຍ່ທີ່ເອົາເຂົ້າມາປຸບເນາະ ກະຈາຍໄປໃຫ້ຕົວແທນທີ່ຂາຍໃບສົດເນາະ ທີ່ວ່າບໍ່ແມ່ນແບບຕົ້ມຂາຍນະ ກະຄືຂາຍໃບສົດນີ້ກະ ເຂົາເຈົ້າກະຈະຮັບທອດໜຶ່ງ ແລ້ວກະຈະຂາຍຍ່ອຍໄປໃຫ້ຜູ້ທີ່ວ່າຕົ້ມຂາຍອີກເທື່ອໜຶ່ງເນາະ. ອັນນີ້ມັນກະຈະມີລັກສະນະແບບນີ້ ເພາະວ່າຊຸມື້ນີ້ເຂົາຂາຍເປັນຂວດ ຂາຍເປັນຊຸດ ຂາຍແລ້ວແຕ່ສາລະພັດ. ຊຸມື້ນີ້ຂາຍເປັນຈອກກະມີ ກະຄືແບບຈອກໜຶ່ງ 10 ພັນ 15 ພັນ ຫຼືວ່າ 20 ພັນ ເຊິ່ງວ່າເດັກນ້ອຍນັກຮຽນແບບ 12 13 ປີວ່າຊີ້ນະ ເຂົາເຈົ້າກະເສບໄດ້ ໃນໂຮງຮຽນເຂົາເຈົ້າກະກິນເນາະ. ກະຄືມັນຫາຊື້ງ່າຍ ອັນທີ່ຖືຈອກສະແຕນເລດ ອັນຍ່າງໄປຍ່າງມາ ອັນນັ້ນແມ່ນນ້ຳກະທ່ອມນະ ມັນບໍ່ແມ່ນນ້ຳແບບອັດລົມ ຫຼືວ່າອີ່ຫຍັງ. ອັນທີ່ເຂົາຖືໆຢູ່ນະ ສ່ວນໃຫຍ່ແມ່ນນ້ຳກະທ່ອມເນາະ. ຄືກຸ່ມຄົນພວກນີ້ນີ້ ຫາກິນກັບການທຳລາຍລູກຫຼານຂອງຄົນອື່ນ ທຳລາຍຄົນອື່ນເນາະ ໃນສັງຄົມ ແລ້ວກະເຄື່ອນໄຫວຜິດກົດໝາຍຢູ່ຕະຫຼອດເວລາ ຈົນສ້າງຄວາມລ່ຳລວຍໃຫ້ກັບຕົນເອງ. ບາງຄົນນີ້ເຖິງຂັ້ນລ່ຳລວຍເນາະ ພລິກຊີວິດຈາກຍາກຈົນມາເປັນຄົນລ່ຳລວຍ ມີເງິນມີທອງເນາະ ມີບາລະມີໃນສັງຄົມ. ກະຍ້ອນຫຍັງ? ຍ້ອນທຳມາຄ້າຂາຍແບບຜິດກົດໝາຍເນາະ. ເຊິ່ງວ່າຊຸມື້ນີ້ເລື່ອງກະທ່ອມນີ້ກະບໍ່ໄດ້ເຄັ່ງຄັດປານໃດດອກ ກະມີຄົນເສບທົ່ວໄປເນາະ ມັນກະບໍ່ຄືກັບຢາເສບຕິດປະເພດອື່ນໆ. ເຖິງແມ່ນວ່າຈະມີການຈັບກຸມ ເຖິງແມ່ນວ່າຈະມີການປາບປາມ ແຕ່ມັນກະບໍ່ໝົດ ກະເພີ່ມຂຶ້ນເລື້ອຍໆ ແລະຄົນກະບໍ່ຄ່ອຍຢ້ານກົດໝາຍປານໃດເນາະ. ການລະບາດຮຸນແຮງຂອງໃບກະທ່ອມໃນລາວ ຕັ້ງແຕ່ມີການປົດລັອກໃນປະເທດໄທ ອັນນີ້ເຫັນໄດ້ຊັດເຈນຂຶ້ນເນາະ ກະຄືໃນປະເທດໄທປະກາດປຸບວ່າມີການປົດລັອກໃບກະທ່ອມອອກຈາກກົດໝາຍເລື່ອງຂອງຢາເສບຕິດເນາະ ທາງລາວກະເຮນຳກັນ. ທີ່ຈິງນະ ມັນບໍ່ແມ່ນ ມັນຄົນລະອັນກັນເນາະ. ຄືໃນບ້ານເຮົານີ້ຍັງເປັນພືດທີ່ຜິດກົດໝາຍເນາະ ກະຍັງເປັນຢາເສບຕິດຄືເກົ່າ ບໍ່ໄດ້ປົດລັອກຄືໃນປະເທດໄທ. ທີ່ຈິງນີ້ ອັນທີ່ເຮົາເວົ້ານີ້ບໍ່ແມ່ນວ່າຢູ່ໃນປະເທດໄທບໍ່ດີ ອັນນີ້ໄທບໍ່ໄດ້ຜິດຫຍັງເລີຍເນາະ ແຕ່ວ່າຄົນລາວນີ້ເຂົ້າໃຈຜິດໄປເອງວ່າ ຢູ່ໄທປົດລັອກ ຢູ່ລາວກະປົດລັອກ. ບາງຄົນບໍ່ຮູ້ດ້ວຍຊ້ຳວ່າພືດກະທ່ອມນີ້ມັນເປັນສິ່ງທີ່ຜິດກົດໝາຍເນາະ ກະຄິດວ່າເປັນໃບໄມ້ທົ່ວໄປສາມາດທີ່ຈະເສບໄດ້ ແຕ່ໃນຄວາມເປັນຈິງມັນຖືກຈັດຢູ່ໃນປະເພດຂອງຢາເສບຕິດໃຫ້ໂທດເນາະ ບໍ່ສາມາດທີ່ຈະຊື້ຂາຍ ບໍ່ສາມາດທີ່ຈະຄອບຄອງ ບໍ່ສາມາດທີ່ຈະເສບໄດ້. ອັນນີ້ຄືສິ່ງທີ່ທຸກຄົນຕ້ອງຮູ້. ບາງຄົນບໍ່ເຄີຍຮູ້ມາກ່ອນວ່າໃບກະທ່ອມເປັນຢາເສບຕິດເນາະ ແຕ່ໃນຄວາມເປັນຈິງແລ້ວມັນເປັນຢາເສບຕິດທີ່ຜິດກົດໝາຍ ແລ້ວກະສາມາດຕິດຄຸກໄດ້ແທ້ເນາະ. ກະທ່ອມນີ້ເປັນສານເສບຕິດ ແຕ່ວ່າທຸກມື້ນີ້ເສບກັນເກືອນເມືອງ ຄ້າຍໆກັບວ່າມັນບໍ່ແມ່ນສິ່ງຜິດກົດໝາຍເນາະ. ສ່ວນໃຫຍ່ກະຈະເປັນກຸ່ມໄວລຸ້ນຫັ້ນແຫຼະ ທີ່ວ່າພາກັນກິນ ພາກັນເສບ ກະຄິດວ່າມັນແຊບ ແລ້ວກະບວກກັບວ່າການກິນຢູ່ໃນລາວ ຫຼືວ່າການເສບຢູ່ໃນລາວ ມັນກະບໍ່ຄືກັບຢູ່ໃນປະເທດໄທ. ປະເທດໄທນີ້ເຂົາເຈົ້າຈະກິນແບບ ກິນແລ້ວໄປເຮັດວຽກຕານແດດຕານຝົນຕານຫຍັງແບບນີ້ນະ ເຂົາໃຫ້ຕານແດດ ຫຼືວ່າເຮັດວຽກແບບໃສ່ເຫື່ອໃສ່ແຮງວ່າຊີ້ນະ. ແຕ່ຢູ່ລາວຂອງເຮົາກະຄືກິນແຊບຊື່ໆ ບໍ່ມີຫຍັງ ກິນແລ້ວນອນ. ບ້ານເຂົາກິນແລ້ວສົດຊື່ນ ກິນແລ້ວຂັບລົດຂັບລາງ ຫຼືວ່າເຮັດວຽກຕາກແດດ. ແຕ່ຢູ່ບ້ານເຮົາກິນແລ້ວບໍ່ມີຫຍັງ ນອນ. ຍ້ອນຫຍັງ? ປະສົມຢາດີໄອເຂົ້າໄປຫຼາຍ ປະສົມພວກເຄື່ອງດື່ມຕ່າງໆ ພວກນ້ຳໝາກພ້າວ ພວກຫຍັງຕ່າງໆ ເຮັດໃຫ້ມັນເປັນແບບນ້ຳຫວານທົ່ວໄປວ່າຊີ້ນະ ແລ້ວເຂົາກະເສບກັນເນາະ. ບໍ່ໄດ້ເພື່ອວ່າເຮັດໃຫ້ມັນແບບມີເຫື່ອມີແຮງ ບໍ່ແມ່ນ ບໍ່ກ່ຽວ. ເອົາມາເປັນສານຕັ້ງຕົ້ນຊື່ໆດອກ ສຳລັບໃບກະທ່ອມນະ ແຕ່ຄວາມຈິງບໍ່ມີຫຍັງເນາະ ແລ້ວກະຕິດກັນງອມແງມໃນປັດຈຸບັນ. ຂ່າວທີ່ຄົນລາວເນາະ ຂ່າວທີ່ຄົນລາວແບບໄປຖືກຈັບຢູ່ໃນປະເທດໄທເນາະ ຄົນລາວທີ່ກ່ຽວຂ້ອງກັບຢາເສບຕິດ ແລ້ວກະໄປຖືກຈັບໃນປະເທດໄທນີ້ ກ່ອນໜ້ານີ້ບໍ່ພໍເທົ່າໃດມື້ ເຮົາກະນຳສະເໜີໄປແລ້ວເນາະ ກ່ຽວຂ້ອງກັບເລື່ອງຂອງຂ່າວທີ່ວ່າມັນເກີດຂຶ້ນວ່າໄປຖືກຈັບຢູ່ສັງຄົມນະ. ຂ່າວລັກສະນະແບບນີ້ນີ້ ຄົນລາວກະບໍ່ຄ່ອຍປື້ມປານໃດ ມັນເປັນການທຳລາຍພາບລັກຂອງລາວໂດຍກົງເນາະ ກ່ຽວຂ້ອງກັບເລື່ອງຢາເສບຕິດ ແລ້ວກະໄປຖືກຈັບຢູ່ໃນປະເທດໄທ ກາຍເປັນຂ່າວ ບ້ານເຂົາແຮ່ງຄົນຕິດຕາມຫຼາຍເນາະ. ແລ້ວກະຢູ່ລາວເຮົາກະມີແຟນເພຈ ຫຼາຍແຟນເພຈເຂົາເຈົ້າກະນຳສະເໜີຄືກັນເນາະ. ກ່ອນໜ້ານີ້ກະຈັບກຸມຜູ້ຊາຍລາວເນາະ ຊາຍໜຸ່ມອາຍຸ 25 ປີເທົ່ານັ້ນ ທີ່ວ່າໄປສົ່ງຢາຢູ່ອຳເພີສັງຄົມຂອງປະເທດໄທເນາະ ອຳເພີສັງຄົມ ຈັງຫວັດໜອງຄາຍຂອງປະເທດໄທ. ອັນນັ້ນກະຂັບລົດໜີຕຳຫຼວດ ແລ້ວກະຕົກຮ່ອງເນາະ ຕົກແຄມທາງ ແລ້ວກະໄປຕໍ່ບໍ່ໄດ້ ແລ້ວກະຖືກຈັບໃນທີ່ສຸດ ອາຍຸພຽງແຕ່ 25 ປີ ຄອບພໍ່ຄອບແມ່ເນາະ ຈາກເມືອງໝື່ນເນາະ ຈາກເມືອງໝື່ນຂ້າມໄປກຣີດຢາງຢູ່ອຳເພີສັງຄົມຂອງຈັງຫວັດໜອງຄາຍໃນປະເທດໄທ ແຕ່ວ່າສຸດທ້າຍພັດໄປຖືກຈັບໃນເລື່ອງຂອງການຂົນສົ່ງຢາເສບຕິດ. ສະນັ້ນເນາະ ກະເລີຍວ່າເຮັດໃຫ້ຫຼາຍຄົນໄດ້ເຫັນຂ່າວ ແລ້ວກະໄດ້ຮັບຮູ້ນຳກັນຊະເນາະ ຄວາມລັບກະເລີຍແຕກ. ຫຼັກໆມານີ້ຄົນລາວເຂົ້າຮ່ວມຂະບວນການຄ້າຢາເສບຕິດກັບຝັ່ງໄທນີ້ຫຼາຍຂຶ້ນເນາະ ເພາະວ່າບາງທີກະລັກລອບຂ້າມຈາກລາວເຮົາໄປແດ່ ບາງທີກະໄປລັກໄປຂົນຢູ່ຕາມແນວຊາຍແດນຂອງເຂົາເຈົ້າ. ສ່ວນໃຫຍ່ທີ່ວ່າຖືກຈັບກະແມ່ນແຕ່ໄວລຸ້ນທັງນັ້ນເນາະ ກະ 10 ປາຍປີຫາ 20 ປາຍປີຕົ້ນໆເນາະ ທີ່ວ່າໄປຖືກຈັບ ຍ້ອນຫຍັງ? ໄປຮັບຈ້າງຂົນຢາຊື່ໆ ບໍ່ແມ່ນເຈົ້າຂອງ ບໍ່ມີສ່ວນຮ່ວມຫຍັງ ແຕ່ວ່າໄປຮັບຈ້າງຂົນຢາໄດ້ເທື່ອລະໝື່ນສອງໝື່ນ ບໍ່ຄຸ້ມຄ່າຈັກໜ້ອຍ. ເວລາຖືກຈັບມານີ້ມັນຍາກເນາະ ເວລາຖືກຈັບຢູ່ປະເທດໄທນີ້ມັນຍາກ ເນື່ອງຈາກວ່າກົດໝາຍຂອງປະເທດເຂົາກະຄ່ອນຂ້າງທີ່ຈະແຮງ ການປະຕິບັດກົດໝາຍໃນບ້ານເຂົາກະຄ່ອນຂ້າງທີ່ຈະເຂັ້ມງວດ ແລ້ວກະການທີ່ຈະໃຫ້ພໍ່ແມ່ ຫຼືວ່າອີ່ຫຍັງໄປວິ່ງເຕັ້ນວ່າຊີ້ ມັນກະບໍ່ແມ່ນເລື່ອງງ່າຍປານໃດເນາະ ຍົກເວັ້ນວ່າປ່ອຍຕາມເລີຍໄປເລີຍເນາະ ແບບວ່າຖືກຈັບແລ້ວກະປ່ອຍໃຫ້ພຸ້ນລະ ໝົດໂທດຢູ່ເຂົາເມື່ອຍຄັ້ງ ແລ້ວເຂົາຈັ່ງປ່ອຍມາບາດດຽວ. ສົມມຸດວ່າພໍ່ແມ່ທຸກຍາກວ່າຊີ້ນະ ຊິໃຫ້ໄປແບບປະກັນໂຕ ຫຼືວ່າໄປຫຍັງນີ້ ໂອ້ ຄືຊິຍາກຫຼາຍເນາະ ມັນເປັນເລື່ອງລະຫວ່າງປະເທດແດ່ ມັນຄືຊິບໍ່ງ່າຍປານໃດ. ສະນັ້ນເນາະ ເຕືອນລຸ້ນນ້ອງ ຢ່າສູ່ຄິດວ່າ ໄປຮັບຈ້າງຂົນຢາເລັກໆນ້ອຍໆ ແລ້ວຊິໄດ້ເງິນມາ ເຊິ່ງວ່າມັນບໍ່ໄດ້ຄຸ້ມຄ່າຈັກໜ້ອຍ. ຂົນຢາເປັນລ້ານເມັດ ໄດ້ເງິນແຄ່ 10,000 ບາດ 20,000 ບາດ ແບບນີ້ບໍ່ຄຸ້ມຄ່າກັບສິ່ງທີ່ເຮົາຈະເສຍ ແລະ ຄວາມສ່ຽງມັນກໍສູງ. ການເຮັດວຽກຢູ່ໄທ ເຂົາເຈົ້າກໍເຂັ້ມງວດຫຼາຍເນາະ. ຫຼັງໆມານີ້ ການຂົນຢາເສບຕິດມັນບໍ່ໄດ້ຊັບຊ້ອນຄືກັບເມື່ອກ່ອນເນາະ. ແຕ່ກ່ອນກໍຈະລັກລອບເຮັດເປັນຂະບວນການ ຂ້າມໂດຍການໃຊ້ເຮືອຫາງຍາວ ເວລາກາງຄືນ 2 ໂມງ 3 ໂມງກາງຄືນ ຈັ່ງຂົນໃຫ້ເຈົ້າໜ້າທີ່ແບບນອນກ່ອນວ່າຊີ້ນະ. ແຕ່ໃນປັດຈຸບັນບໍ່ ງ່າຍໆເລີຍກໍຄືນີ້ແຫຼະ ຂົນຜ່ານດ່ານສາກົນເນາະ ກໍຄືດ່ານໜອງຄາຍກັບວຽງຈັນນີ້ກໍຂົນເລື້ອຍໆເນາະ ມີການຂົນຢູ່ເລື້ອຍໆ. ທີ່ຖືກຈັບອັນກ່ອນໜ້ານີ້ເປັນຜູ້ຍິງທີ່ຂັບລົດໂຕໂຍຕ້າວີອອສເນາະ ຂ້າມໄປສົ່ງຢູ່ເບື້ອງນັ້ນ ແລ້ວກໍຖືກຈັບເປັນຢາອີຫັ້ນນະ. ອັນນັ້ນກໍຜູ້ຍິງງ່າຍໆ ຂົນໃສ່ລົດໄປໂລດ ບໍ່ມີຫຍັງ ກໍຄືໄປທ່ຽວທົ່ວໄປນີ້ແຫຼະ. ຄືເຂົາຂົນຜ່ານດ່ານສາກົນລະຫວ່າງປະເທດເລີຍເນາະ ທັງໆທີ່ຮູ້ວ່າມັນມີຄວາມສ່ຽງສູງ ແຕ່ວ່າພື້ນທີ່ອັນຕະລາຍທີ່ສຸດ ເຂົາກໍຄິດວ່າມັນປອດໄພທີ່ສຸດ ຖ້າວ່າຜ່ານໄດ້ແລ້ວກໍຈົບເນາະ ກໍຄືມັນໃຊ້ເວລາງ່າຍ ເພາະວ່າທຳທ່າວ່າໄປທ່ຽວ ເປັນນັກທ່ອງທ່ຽວທົ່ວໄປ. ສ່ວນໃຫຍ່ໃຊ້ວິທີການຕີນຽນເໝືອນນັກທ່ອງທ່ຽວປົກກະຕິນີ້ແຫຼະ ກໍຂ້າມໄປຊັອບປິງ ຂ້າມໄປຫຼິ້ນ ເພາະວ່າໂດຍປົກກະຕິຄົນລາວເຮົາກໍຂ້າມໄປຫຼິ້ນເປັນເລື່ອງປົກກະຕິຢູ່ແລ້ວ. ແລ້ວກໍເວລາເຈົ້າໜ້າທີ່ມາກວດເນາະ ກໍທຳສີໜ້າສີຕາໃຫ້ມັນປົກກະຕິ ແລ້ວກໍແລ້ວໄປ. ສ່ວນໃຫຍ່ໃຊ້ວິທີການອຳພາງປົກປິດຊຸກເຊື່ອງສານເສບຕິດໄວ້ໃນລົດຫັ້ນລະ ບໍ່ໄດ້ໄປໃສດອກ ກໍຢູ່ຫັ້ນແຫຼະ ລວມທັງການດັດແປງສະພາບລົດເພື່ອຊຸກເຊື່ອງຢາເສບຕິດ. ແຕ່ວ່າຫຼາຍກໍລະນີກໍບໍ່ລອດສາຍຕາເຈົ້າໜ້າທີ່ຄືເກົ່າເນາະ ເຖິງແມ່ນວ່າຈະມີການປົກປິດອຳພາງດີສ່ຳໃດກໍຕາມ. ເລື່ອງນີ້ເນາະ ເລື່ອງນີ້ຕ້ອງຝາກເຈົ້າໜ້າທີ່ເປັນຫຼັກຢູ່ແລ້ວເນາະ ເພາະວ່າເຮົາເອງກໍບໍ່ມີໜ້າທີ່ຊິໄປແບບກວດສອບແບບນັ້ນ. ອັນນີ້ກໍຕ້ອງໄດ້ຝາກເຈົ້າໜ້າທີ່ ບໍ່ວ່າຈະຝັ່ງໄທ ຫຼືວ່າຝັ່ງລາວທີ່ປະຈຳຢູ່ດ່ານເນາະ ກໍຕ້ອງໄດ້ຊ່ວຍກັນເຂັ້ມງວດ ແລະກະກວດກາດີໆເນາະ. ຢ່າງທີ່ມັນເກີດຂຶ້ນນີ້ກໍຕ້ອງຊົມເຊີຍກັບການເຮັດວຽກຂອງເຈົ້າໜ້າທີ່ ທີ່ເຂົາເຈົ້າບໍ່ປ່ອຍປະລະເລີຍ ແລະກະເຮັດໃຫ້ຢາ ຫຼືວ່າພວກສານເສບຕິດນີ້ມັນບໍ່ຫຼຸດລອດເຂົ້າມາໃນບ້ານຂອງເຮົາເນາະ. ຄັນຊັ້ນນີ້ມັນຈະມາທຳລາຍລູກຫຼານຂອງເຮົາໄດ້. ແຕ່ຖ້າວ່າເຈົ້າໜ້າທີ່ຊ່ວຍກັນເຂັ້ມງວດໃນເລື່ອງຂອງການກວດກາ ບໍ່ໃຫ້ຜ່ານດ່ານໄດ້ແບບນີ້ ກໍຈະຊ່ວຍຫຼຸດຜ່ອນໃນເລື່ອງຂອງປະລິມານຢາເສບຕິດໃນສັງຄົມ ແລະກໍຫຼຸດຜ່ອນການທຳລາຍ ຫຼືວ່າ damage ກັບລູກຫຼານຂອງເຮົາໄດ້ຫຼາຍເນາະ. ອັນນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ ບໍ່ວ່າທັງຝັ່ງໄທຝັ່ງລາວກໍຊົມເຊີຍເຊັ່ນກັນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ. ບາງຄົນວ່າບໍ່ໄດ້ກິນດິບບໍ່ມີພະຍາດດອກ ບໍ່ຈິງເນາະ. ເຖິງແມ່ນວ່າເຮົາຈະບໍ່ກິນຊີ້ນດິບປາດິບ ແຕ່ວ່າເຮົາກໍກິນຜັກດິບ ຫຼືວ່າປາແດກດິບ. ອັນນີ້ກໍໂຕການຄືການເອົາໄຂ່ຂອງພະຍາດເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະຜັກດິບທີ່ລ້າງບໍ່ສະອາດນີ້ໂຕການເລີຍເນາະ. ເວລາເຮົາກິນເຂົ້າໄປ ຖ້າເປັນປາດິບກໍຈະເປັນພວກໃບໄມ້ໃນຕັບ ສານຕັບ ໄວຣັສຕັບຊະນິດຕ່າງໆ ທີ່ເຮັດໃຫ້ຄົນລາວເຮົາຕາຍຫຼາຍໃນແຕ່ລະປີ. ອັນນີ້ຂໍ້ມູນຈາກກະຊວງສາທາລະນະສຸກບອກວ່າຄົນລາວນີ້ເສຍຊີວິດອັນດັບໜຶ່ງກໍຄືມາຈາກໂລກຕັບນັ້ນເອງ, ລວມທັງພຶດຕິກຳສ່ຽງເລື່ອງຂອງຜູ້ທີ່ວ່າມັກດື່ມເຫຼົ້າດື່ມເບຍ. ທຸກຄົນຮູ້ຢູ່ແລ້ວ ເຫຼົ້າເບຍເຮັດໃຫ້ເຮົາເປັນພະຍາດຕັບແຂງ. ຍ້ອນຫຍັງ? ຍ້ອນວ່າລິດແອລກໍຮໍນີ້ມັນທຳລາຍເຊວຕັບຂອງເຮົາ. ສຸດທ້າຍເຊວຕັບຕາຍແລ້ວມັນກະດັນ ກະດັນກໍເປັນພະຍາດຕັບແຂງນັ້ນເອງ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ແກ້ເມົາຄ້າງໄດ້ດີ. ສຳລັບທ່ານໃດທີ່ວ່າມັກມີອາການເມົາຄ້າງ ກິນໂຕນີ້ໃສ່ ຫຼັງຈາກທີ່ດື່ມແລ້ວເນາະ ຕື່ນເຊົ້າມາສະບາຍ ບໍ່ເຈັບຫົວ. ແລະກະຂໍຝາກເນາະ ສຳລັບທ່ານໃດທີ່ກຳລັງມີແຜນກໍ່ສ້າງບ້ານເຮືອນອາຄານຕ່າງໆ ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ຮັບເໝົາກໍ່ສ້າງຄົບວົງຈອນ ຕັ້ງແຕ່ການສຳຫຼວດ ການອອກແບບ ການກໍ່ສ້າງ ແລະກະເລື່ອງຂອງການເປັນທີ່ປຶກສາໂຄງການ ເຮົາກໍຮັບເຊັ່ນດຽວກັນ. ຢ່າລືມເນາະ ສຳລັບທ່ານໃດທີ່ວ່າກຳລັງມີແຜນທີ່ຈະກໍ່ສ້າງອາຄານບ້ານເຮືອນຕ່າງໆ ເອີ້ນໃຊ້ບໍລິການພວກເຮົາ ແລະຂ້າພະເຈົ້າກໍຊິລົງໄປຕິດຕາມນຳເຊັ່ນດຽວກັນເນາະ. ແລະກະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.